ຂໍກາບສະບາຍດີເນາະ. ມື້ນີ້ກະຊິມາແຈກເກມ Clash of Royale ເນາະ. ພາກນີ້ແບບວ່າ ຈັ່ງໃດວະ ໂປນັ້ນເນາະ ໂປເພັດບໍ່ຈຳກັດ ມອດເພັດບໍ່ຈຳກັດ. ກ່ອນອື່ນເຮົາລອງມາເປີດກ່ອງເບິ່ງກ່ອນເລີຍ. ກ່ອງກະຢ່າງໂຫດອະຄັບ ຄົນໂຫດກ່ອງ. ເບິ່ງແຕ່ລະໂຕນະ ບໍ່ຄົນໂຫດ. ບອກວ່າຜູ້ໃດທີ່ຢາກຫຼິ້ນພາກນີ້ບໍ່ຜິດຫວັງເລີຍ. ພາບກະໂຄດຈະສວຍ ແບບວ່າໂຄດຄັກນະ ພາກນີ້ນະ ແບບວ່າໂປເພັດໂປເງິນບໍ່ຈຳກັດຫັ້ນນະ. ໂອ້ ໃຜທີ່ແບບວ່າບໍ່ຢາກຫຼິ້ນແບບຫາເງິນຫາເພັດນີ້ ໂອ້ ພາກນີ້ຖືວ່າສະບາຍສຸດເລີຍພາກນີ້. ແປັບດຽວນະ ອັບນະເວວບັກໃຫຍ່. ໂອ້ ສຸດຍອດ ສຸດຍອດ. ໃຜທີ່ຫາເກມແນວນີ້ກະບໍ່ຄວນພາດເນາະ. ການເປີດກ່ອງກໍຈະປະມານນີ້ເນາະ ເປີດຄ່າວໆປະມານນີ້. ຮີໂຣແຕ່ລະໂຕກໍມີແຕ່ໂຕໂຫດຫຼິ້ນພັນກັນ ກໍຂໍອະໄພເນາະ. ຖ້າມີສຽງຫຍັງລົບກວນກໍຂໍອະໄພໜ້ອຍໜຶ່ງ. ອັດຢູ່ບ້ານກັບບັກແຊວໆ ບໍ່ຮູ້ວ່າຊິອັດຕອນໃດເນາະ ບໍ່ຮູ້ວ່າຊິເອົາເກມຫຍັງມາແຈກ ກໍເລີຍເອົາເກມນີ້ມາແຈກເນາະ. ເບິ່ງຕົວລະຄອນເນາະ ກໍຊິປະມານນີ້ ຕົວລະຄອນ. ມາເບິ່ງບ່ອນຮ້ານອັນນີ້ເນາະ ມີຫຍັງບໍ່ຮູ້ແຫຼະ ວ່າຮັບຟຣີໄປເລີຍ ຄົນໂຫດ. ຊິ້ນສ່ວນເນາະ ຊິ້ນສ່ວນຂອງເບກາບະ ບໍ່ຮູ້ແຫຼະ ໂຕຫຍັງໂຫດ ໂຄດໂຫດເລີຍ. ຕໍ່ໄປຮັບເປັນໂຕຜີກະດູກເນາະ ຕໍ່ໄປຮັບໄປເລີຍຟຣີ. ຜູ້ໃດທີ່ຊິຫຼິ້ນເກມນີ້ກະຢ່າລືມໄປໂຫຼດເນາະ ລິ້ງກະຈະຢູ່ປະມານ description ດ້ານລຸ່ມເລີຍເນາະ ລິ້ງນະ. ກົດເຂົ້າໄປໂຫຼດໄດ້ເລີຍ ຖືວ່າມັນສຸດຍອດເລີຍ. ມາລອງອັບໂຕທີໜຶ່ງເລີຍ ໃຊ້ເງິນ 5000 ເນາະ. ເກມນີ້ຖ້າເຮົາບໍ່ມີເງິນເນາະ ແບບວ່າມັນຈະເປັນເກມທີ່ເພັດບໍ່ຈຳກັດ ແຕ່ວ່າບໍ່ມີເງິນ ຈະເອົາເພັດອັບແທນເກມນີ້ນະ. ແປັບດຽວແຕກເລເວວ 4 ລະ ເວວ 5 ລະ ໂຄດໂຫດເລີຍນະ. ໂຕນີ້ອັບມາໄດ້ 20,000 ເນາະ. ປົກກະຕິນີ້ ໂອ້ຍ ຈົນຕາຍແລ້ວ ບໍ່ມີເງິນອັບເລີຍ ບໍ່ມີເງິນຊື້ຂະໜົມກິນລະ. ເວວ 6 ລະ ຢ່າງໄວເລີຍ ແປັບດຽວເວວ 6 ລະ. ຕໍ່ໄປເລີຍເນາະ ຕໍ່ໄປກະຈະອັບພວກກະໂປກກະແປກແຖວນີ້ ອັບເປັນເລເວວໂຫດໆ ກ່ອນຊິລົງໄປຫຼິ້ນ. ເຮົາຄົນເຮົາເຈີ ເຮົາກໍຕ້ອງເຈີຄົນໂຫດເນາະ ຂໍອະໄພ ເພາະວ່າເຮົາໂຫດ ເຮົາກໍຕ້ອງເຈີແບບວ່າພວກທີ່ໂຫດໆ ນິດໜຶ່ງ ແບບເວລາເຮົາລົງໄປຫຼິ້ນຫັ້ນນະ ກໍຈະປະມານນັ້ນ. ກົດອັບໄປເລີຍ ອັບໄປກ່ອນ ແລ້ວກໍຈະເອົາໂຕໂຫດໆ ໄປໃສ່. ຍັງບໍ່ເຄີຍຫຼິ້ນຊ້ຳພວກນີ້ ຍັງບໍ່ເຄີຍລອງຫຼິ້ນເນາະ ກະຊິລອງຫຼິ້ນໃຫ້ເບິ່ງຈັກຕາໜຶ່ງເນາະ. ກະເປັນຈັ່ງໃດບໍ່ເປັນຈັ່ງໃດກະລອງໄປໂຫຼດມາຫຼິ້ນເບິ່ງ ມ່ວນບໍ່ມ່ວນກະຢ່າລືມຄອມເມັນບອກເຮົາເດ້ເນາະ ວ່າເປັນຈັ່ງໃດເກມ ວ່າຖືກໃຈບໍ່ຖືກໃຈ ກະລອງເບິ່ງເນາະ. ກະປະມານນີ້ເນາະ ຮີໂຣທີ່ເຮົາຣີວິວໄປກະຈະມີປະມານນີ້. ກະອັນໃດທີ່ຍັງບໍ່ຮູ້ເທື່ອກະ ເພາະວ່າຂ້ອຍຍັງບໍ່ໄດ້ຮັບເບິດເທື່ອເນາະ. ຄັນໄດ້ຮັບເບິດກະໜ້າຈະໂຫດກວ່ານີ້ຫຼາຍ ເພາະວ່າຕົວລະຄອນຮີໂຣນີ້ແບບວ່າໂຄດໂຫດເລີຍນະ ຕອນເຂົ້າມາໃໝ່ໆ. ແຕ່ວ່າຂ້ອຍຈະມາຮັບ ແລ້ວກະອັບໃຫ້ເບິ່ງຕອນນີ້ກ່ອນ ເພາະວ່າດຽວຈະມາຫຼິ້ນໃຫ້ເບິ່ງຈັກຕາໜຶ່ງສອງຕາ ແລ້ວກະຈະເຊົາເນາະ. ແຕ່ວ່າຈະມາຣີວິວແບບຄ່າວໆ ໃຫ້ຟັງ ແບບວ່າປະມານນີ້ນະ. ໂອ້ ເວວ 8 ລະ ເຮົາກໍຈະມາປ່ຽນອັນນັ້ນເນາະ ໂຕຮີໂຣກ່ອນ ເອົາໂຕໂຫດໆ ລອງໄປຫຼິ້ນເບິ່ງກ່ອນວ່າຊິເປັນຈັ່ງໃດ. ມາ ຊິລອງເຂົ້າໄປຫຼິ້ນໃຫ້ເບິ່ງ ກົດເຂົ້າໄປເລີຍເນາະ ກະຖ້າມັນແປັບໜຶ່ງ. ໄວໆ ແດ່ດຸ ກະເຂົ້າມາສູ່ເກມແລ້ວເນາະ ກໍຈະປະມານນີ້. ຖານຂອງເຂົາເຈົ້າກັບບັກໂຫດໆ ເນາະ ໂຄດໂຫດເລີຍນະ. ຖິ້ມໄປຈັກຊິໄຫວບໍ່ໄຫວ. ຕົວລະຄອນເຮົາກໍມີແຕ່ໂຕແພງໆ ນ້ຳມ່ວງແບບວ່າເຕັມບໍ່ທັນຕະຫຼອດ. ເບິ່ງນະ ຕົວລະຄອນເຂົາ ຄົນໂຫດ ຮີໂຣເຂົາ ຈະແຕກບໍ່ເນາະ ປ້ອມທຳອິດຂອງເຮົາ. ຕີບໍ່ລົງເລີຍໂຕລະເບີດ ຫິ້ວລະເບີດໃຫຍ່ໆ ຫັ້ນນະ ບ້າໆ ຍ່າງໄປ ຖືກປ້ອມຍິງແປັບດຽວຕາຍນະ. ເຂົາໄດ້ມີປືນຄົກໃຫຍ່ອີກ. ເອົາໂຕຫຍັງລົງໄປເນາະ ຍິງທະນູທາງໄກ ຍິງ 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 ຖືກລະເບີດແຕກໃສ່ຕາຍ. ເຂົາເຈົ້າໄດ້ດາວໜຶ່ງແລ້ວ ຈັ່ງໃດດີບາດນີ້. ຖືກຍິງບາດດຽວ ຊັອດບາດດຽວແຕກເລີຍເພິ່ນວ່າ. ກໍປະມານນີ້ເນາະ ເກມກະຖືວ່າສຸດຍອດ. ໃຜທີ່ຍັງບໍ່ໄດ້ຫຼິ້ນກະໄປໂຫຼດມາຫຼິ້ນໄດ້ເລີຍ. ຈົບຄລິບໄວ້ພຽງເທົ່ານີ້. ຜູ້ໃດທີ່ມັກຄລິບແນວນີ້ກໍຢ່າລືມຝາກກົດໄລ, ກົດຊັບສະໄຄຣບ໌, ກົດຕິດຕາມກັນແດ່ເດີ. ບາຍບາຍ, ໄປລະ.